ສານປະຊາຊົນສູງສຸດ ໄດ້ຈັດພິທີປະກາດແຕ່ງຕັ້ງຮັກສາການປະທານສານປະຊາຊົນແຂວງໄຊສົມບູນ ມາປະຈຳການເປັນຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ພິທີຈັດຂຶ້ນໃນວັນທີ 14 ຕຸລາ 2025 ທີ່ສານປະຊາຊົນສູງສຸດ ໂດຍການເປັນປະທານຂອງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ມີບັນດາທ່ານຫົວໜ້າຫ້ອງການ, ຫົວໜ້າກົມ, ຫົວໜ້າຄະນະສານ, ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ຜູ້ພິພາກສາ ພ້ອມທັງພະນັກງານສານປະຊາຊົນສູງສຸດເຂົ້າຮ່ວມ. ໃນພິທີ, ທ່ານຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງສະບັບເລກທີ 1058/ສປສສ ລົງວັນທີ 9 ຕຸລາ 2025 ວ່າດ້ວຍການສັບປ່ຽນບ່ອນປະຈຳການຂອງພະນັກງານ, ໃນນັ້ນຕົກລົງສັບປ່ຽນທ່ານ ຄຳໄພ ໄຊຍະສຸກ ຮັກສາການປະທານສານປະຊາຊົນແຂວງໄຊສົມບູນ ມາປະຈຳການຢູ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ແລະ ຜ່ານຂໍ້ຕົກລົງສະບັບເລກທີ 1060/ສປສສ ລົງວັນທີ 9 ຕຸລາ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ໃນນັ້ນໄດ້ແຕ່ງຕັ້ງທ່ານ ຄຳໄພ ໄຊຍະສຸກ ຜູ້ພິພາກສາຊັ້ນ 2 ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ເປັນຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ຈາກນັ້ນທ່ານ ຂຸນສຸວັນ ສຸທຳມະວົງ ກໍໄດ້ຂຶ້ນມອບມະຕິແຕ່ງຕັ້ງໃຫ້ຜູ້ທີ່ຖືກແຕ່ງຕັ້ງຢ່າງສົມກຽດ. ໃນໂອກາດດຽວກັນ, ທ່ານຮອງປະທານສານປະຊາຊົນສູງສຸດ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ. ກ່ອນອື່ນທ່ານໄດ້ຕີລາຄາສູງຕໍ່ຄວາມຕັ້ງໃຈ, ຄວາມກະຕືລືລົ້ນຂອງຜູ້ທີ່ໄດ້ຮັບຕຳແໜ່ງໃໝ່ໃນຄັ້ງນີ້ ທີ່ມີຄວາມມານະອົດທົນ, ບໍ່ມີແນວຄິດທໍ້ຖອຍ, ເຮັດທຸກສິ່ງທຸກຢ່າງດ້ວຍຄວາມຮັບຜິດຊອບສູງ, ຈົນໄດ້ຮັບຄວາມໄວ້ວາງໃຈຈາກຄະນະນຳສານປະຊາຊົນສູງສຸດ, ຈຶ່ງໄດ້ມອບໜ້າທີ່ຕຳແໜ່ງໃໝ່ໃຫ້ຮັບຜິດຊອບນຳພາຊີ້ນຳ ແລະ ທ່ານຍັງເນັ້ນໜັກໃນການສັບປ່ຽນບ່ອນປະຈຳການໃນຄັ້ງນີ້ ຕ້ອງຕິດພັນກັບຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຕິດພັນກັບຈັນຍາບັນຈັນຍາທຳ, ຍຶດຖືອຸດົມການຂອງພັກເປັນຈຸດຢືນ, ບໍ່ໃຫ້ຖືການຊີ້ນຳຫຼາຍກວ່າການນຳພາ, ໃຫ້ມີການລົງແນະນຳນຳພາເຮັດຕົວຈິງໃນຂົງເຂດຂອງຕົນຮັບຜິດຊອບ, ຕ້ອງມີຄວາມເຂັ້ມງວດຕໍ່ລະບຽບ, ມີການສຳຫຼວດກວດກາຕໍ່ຕົນເອງ ແລະ ໝູ່ຄະນະ, ຖືເອົາການເຕົ້າໂຮມຄວາມສາມັກຄີເປັນຫຼັກ. ດ້ານການແກ້ໄຂພິພາກສາຄະດີຕ້ອງເປັນໝູ່ຄະນະ ແລະ ເປັນກາງ, ມີຄວາມລະອຽດຖີ່ຖ້ວນ, ຮັດກຸມ ກ່ຽວກັບການນຳພາຊີ້ນຳ, ກົນໄກການເຮັດວຽກ, ເຮັດເປັນຈຸດສຸມ ເປັນຕົ້ນແມ່ນການປະເມີນຜູ້ພິພາກສາດີເກັ່ງ. ພ້ອມນັ້ນຕ້ອງມີການຕິດຕາມກວດກາຄືນຜົນຂອງການແກ້ໄຂຄະດີຕາມລະບຽບກົດໝາຍ, ນຳເອົາຄວາມຮູ້ຄວາມສາມາດ ແລະ ປະສົບການທີ່ຜ່ານມາຂອງຕົນເອງ ຂຶ້ນມາປັບປຸງໃຫ້ມີຄວາມກ້າວໜ້າ ແລະ ທັນສະໄໝຂຶ້ນໄປເລື້ອຍໆ.